ໄປເບິ່ງທີ່ຂ່າວງານສະແດງດົນຕີລາວ-ຈີນ ພາຍໃຕ້ຫົວຂໍ້ ສຽງແຫ່ງສິລິມົງຄຸນ, ເຊິ່ງງານດັ່ງກ່າວນີ້ແມ່ນໄດ້ຮັບກຽດໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍບັນດາການນຳຂັ້ນສູງ, ທູຕານຸທູດ ແລະ ມວນຊົນຂອງທັງສອງຊາດນີ້ເຂົ້າຮ່ວມ. ໃນຄັ້ງນີ້ແມ່ນເພື່ອເປັນການຊົມເຊີຍເຖິງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ເພື່ອເປັນການສະເຫຼີມສະຫຼອງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ສົ່ງເສີມປີມິດຕະພາບ ເພື່ອຮ່ວມກັນສະເຫຼີມສະຫຼອງປີມິດຕະພາບລາວ-ຈີນ 2026 ແລະ ບຸນກຸດຈີນໃຫ້ມີຄວາມໝາຍເລິກເຊິ່ງ, ແລກປ່ຽນທາງດ້ານວັດທະນະທຳ ເພື່ອເສີມຂະຫຍາຍການຮ່ວມມືທາງດ້ານສິລະປະວັດທະນະທຳ ແລະ ສ້າງຄູ່ຮ່ວມຊະຕາກຳລາວ-ຈີນໃຫ້ເປັນຮູບປະທຳ ແລະ ເນື້ອໃນ. ຈຸດເດັ່ນຂອງການສະແດງສິລະປະໃນຄັ້ງນີ້ແມ່ນມີການສະແດງບົດເພງ ແລະ ບົດຟ້ອນທີ່ຫຼາກຫຼາຍ, ເຊິ່ງໄດ້ສ່ອງແສງໃຫ້ເຫັນເຖິງມູນເຊື້ອວັດທະນະທຳອັນດີງາມ, ການນຳພາຂອງພັກ ແລະ ມິດຕະພາບອັນອະມະຕະຂອງທັງສອງຊາດ, ສັນຍະລັກແຫ່ງປີໃໝ່ ເນື່ອງໃນໂອກາດທີ່ຈະກ້າວເຂົ້າສູ່ປີມ້າ, ສອງຝ່າຍໄດ້ມີການເນັ້ນໜັກເຖິງການເສີມຂະຫຍາຍຈິດວິນຍານຂອງມັງກອນມ້າ ເພື່ອຊຸກຍູ້ພາລະກິດສັງຄົມນິຍົມໃຫ້ກ້າວຂຶ້ນຢ່າງໃນແຖວໜ້າ ແລະ ເປັນການສະແດງໃຫ້ເຫັນເຖິງດົນຕີໃນຄັ້ງນີ້ແມ່ນປະກອບມີບົດເພງທີ່ມີເນື້ອໃນທີ່ໄດ້ເວົ້າເຖິງມູນເຊື້ອສິລະປະວັດທະນະທຳອັນດີງາມຂອງລາວ ແລະ ຈີນ, ມູນເຊື້ອການນຳພາຂອງພັກ ແລະ ລັດ, ເພງອະມະຕະສາກົນທີ່ມີຄວາມແຕກຕ່າງ ແລະ ຫຼາກຫຼາຍ. ພ້ອມກັນນີ້ກໍຍັງມີບົດເພງ, ບົດຟ້ອນທີ່ມີລັກສະນະສັນເສີນມູນເຊື້ອຄວາມສາມັກຄີ, ມິດຕະພາບແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ, ກໍຄືການສ້າງຄູ່ຮ່ວມຊະຕາກຳໃຫ້ມີຄວາມໝາຍຍຸດທະສາດຂອງທັງສອງຊາດລາວ-ຈີນ, ຈີນ-ລາວ. ການສະແດງດົນຕີໃນຄັ້ງນີ້ແມ່ນບໍ່ພຽງແຕ່ເປັນການສ້າງຄວາມເບີກບານມ່ວນຊື່ນ ແລະ ເປັນສິລິມົງຄຸນເທົ່ານັ້ນ, ແຕ່ຫາກຍັງເປັນການຢືນຢັນເຖິງໄມຕີຈິດມິດຕະພາບອັນດູດດື່ມລະຫວ່າງປະຊາຊົນສອງຊາດລາວ-ຈີນ ທີ່ຈະກ້າວໄປຂ້າງໜ້າຢ່າງສະຫງ່າງາມ, ທັງເປັນມູນເຊື້ອຂອງການພົວພັນຮ່ວມມືລາວ-ຈີນ ຢ່າງຮາກຝັງເລິກໃນຈິດໃຈຂອງປະຊາຊົນທັງສອງຊາດ ແລະ ສະແດງໃນການຕີລາຄາເຖິງການຈັດງານໃນຄັ້ງນີ້ ຖືວ່າເປັນເວທີໜຶ່ງທີ່ສຳຄັນ ແລະ ມີຄວາມໝາຍເປັນຢ່າງຍິ່ງໃຫ້ແກ່ທາງຄະນະສິລະປະຂອງທັງສອງປະເທດລາວ-ຈີນ, ກໍຄືການສົ່ງເສີມການຮ່ວມມືທາງດ້ານວັດທະນະທຳ ແລະ ເປັນຂົວຕໍ່ມິດຕະພາບທີ່ສຳຄັນ, ເຮັດໃຫ້ວັດທະນະທຳປະຊາຊົນສອງຊາດລາວ-ຈີນ ໃຫ້ຫຍັບຈໍ້ໝໍ້ເຂົ້າກັນຫຼາຍຂຶ້ນ ແລະ ໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອການຮ່ວມມືຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ເປັນຄູ່ຮ່ວມຊະຕາກຳລາວ-ຈີນ ຈົ່ງໝັ້ນຄົງຂະໜົງແກ່ນ ແລະ ໄດ້ຮັບການເສີມຂະຫຍາຍດ້ວຍໝາກຜົນອັນໃໝ່ຢ່າງບໍ່ຢຸດຢັ້ງ.